ມີສາມີພັນລະຍາຄູ່ໜຶ່ງອາໄສຢູ່ດ້ວຍກັນມາຫຼາຍປີແລ້ວ. ແຕ່ລະມື້ສາມີຈະອອກໄປເຮັດວຽກ, ສ່ວນພັນລະຍາຫຼັງຈາກເຮັດເຂົ້າປາອາຫານໃຫ້ສາມີກິນແລ້ວ, ລາວຈະຂຶ້ນມາທີ່ຫ້ອງນອນເພື່ອແຕ່ງໜ້າທາປາກ ແລະ ຊື່ນຊົມຄວາມງາມຂອງຕົນເອງ. ຢູ່ຂ້າງໆກັບຕູ້ເສື້ອຜ້າມີປ່ອງຢ້ຽມປ່ອງໜຶ່ງທີ່ເປັນແກ້ວໃສ, ສາມາດແນມອອກໄປເຫັນທາງນອກໄດ້. ແຕ່ລະມື້ເວລາທີ່ລາວໄປປ່ຽນເສື້ອຜ້າ, ລາວມັກຈະແນມອອກໄປນອກປ່ອງຢ້ຽມ, ເບິ່ງຄົນເຮືອນຂ້າງໆເອົາເຄື່ອງມາຕາກ ຫຼື ບາງຄັ້ງກໍຕັ້ງໃຈມາຢືນເພື່ອສັງເກດເບິ່ງຄົນເຮືອນຂ້າງໆ. ເມື່ອສາມີກັບມາຈາກເຮັດວຽກ, ລາວຈະເອົາເລື່ອງລາວຂອງຄົນເຮືອນຂ້າງໆມາເລົ່າສູ່ສາມີຟັງວ່າ, ພໍ່ມັນເອີຍ, ເຮືອນຂ້າງໆເຮົານີ້ມີແຕ່ເຄື່ອງທີ່ເປິເປື້ອນເນາະ. ຂ້ອຍເຫັນເຂົາເຈົ້າເອົາເຄື່ອງມາຕາກທຸກມື້, ມີແຕ່ເຄື່ອງທີ່ເປື້ອນໆ, ບໍ່ສະອາດງາມຕາເລີຍ, ຈັກແມ່ນຊັກເຄື່ອງແບບໃດຍັງປະໃຫ້ເຄື່ອງເປື້ອນຄືເກົ່າ. ຫຼັງຈາກໄດ້ຟັງພັນລະຍາເລົ່າເລື່ອງໃຫ້ຟັງແບບນັ້ນ, ຝ່າຍສາມີກໍບໍ່ໄດ້ເວົ້າຫຍັງຕອບ, ເພາະສາມີເປັນຄົນງຽບໆ, ບໍ່ຄ່ອຍທີ່ຈະປາກ. ແຕ່ເມື່ອດົນໆໄປ, ພັນລະຍາຍິ່ງເອົາເລື່ອງເກົ່າມາເລົ່າໃຫ້ຟັງຊ້ຳໆ ແບບເປັນງານເປັນການ. ເຊົ້າມື້ໜຶ່ງຫຼັງຈາກທີ່ສາມີອອກໄປເຮັດວຽກ, ພັນລະຍາກໍໄດ້ຂຶ້ນໄປແຕ່ງໜ້າ ແລະ ປ່ຽນເສື້ອຜ້າຕາມເຄີຍ. ແຕ່ມື້ນີ້ລາວຮູ້ສຶກແປກໃຈຫຼາຍ ເມື່ອສ່ອງອອກໄປປ່ອງຢ້ຽມເຫັນເສື້ອຜ້າທີ່ຄົນຂ້າງເຮືອນເອົາມາຕາກນັ້ນມີແຕ່ຜືນງາມໆ. ພໍຮອດຕອນແລງຫຼັງຈາກສາມີເລີກວຽກກັບມາ, ລາວກໍຟ້າວເອົາເລື່ອງລາວດັ່ງກ່າວໄປເລົ່າໃຫ້ສາມີຟັງທັນທີວ່າ, ພໍ່ມັນເອີຍ, ມື້ນີ້ນະ ເຮືອນຂ້າງໆເຮົານີ້ຊ່າງມາແປກແທ້ເຈົ້າເອີຍ. ຂ້ອຍຫາກໍເຫັນເຂົາເຈົ້າຊັກເຄື່ອງສະອາດງາມຕາມື້ນີ້ທັດ ຕັ້ງແຕ່ມາຢູ່ເຮືອນຫຼັງນີ້ໄດ້ຫຼາຍປີ. ຈັກມື້ນີ້ເຂົາເຈົ້າໄປເຮັດຫຍັງມາ, ຊັກເຄື່ອງມາມີແຕ່ຜືນງາມໆ. ບໍ່ແມ່ນເຂົາເຈົ້າໄປຊື້ເຄື່ອງໃໝ່ມາບໍ່ຈັກ. ພັນລະຍາອ້າປາກເວົ້າຍັງບໍ່ທັນສຸດ, ສາມີກໍຟ້າວຕອບກັບໄປທັນທີວ່າ, ກະສະອາດລະບໍ? ແນວມື້ນີ້ຂ້ອຍຕື່ນແຕ່ເຊົ້າ ເຮັດຄວາມສະອາດເຮືອນ, ເອົານ້ຳຢາມາລ້າງແກ້ວປ່ອງຢ້ຽມ, ສ່ອງປ່ອງຢ້ຽມມື້ນີ້ກະເຫັນແຈ້ງສະອາດງາມຕາແທ້. ເບິ່ງຫຍັງຢູ່ນອກມັນກໍເລີຍງາມໄປໝົດ. ຈາກເລື່ອງນີ້ສອນໃຫ້ເຮົາຮູ້ວ່າ ຄົນເຮົາສ່ວນຫຼາຍມັກຈະເບິ່ງຄົນອື່ນໃນດ້ານລົບ. ມີຫຍັງກໍມັກໂທດຄົນອື່ນ, ໂທດສິ່ງອ້ອມຂ້າງ, ເວລາລົ້ມເຫຼວກໍມັກໂທດສິ່ງຕ່າງໆ, ຍົກເວັ້ນໂທດຕົວເອງ. ຜູ້ຍິງທີ່ຢູ່ໃນເລື່ອງກໍໂທດຄົນອື່ນວ່າຊັກເຄື່ອງບໍ່ສະອາດ, ແທ້ທີ່ຈິງເປັນຕົນເອງທີ່ບໍ່ເຮັດຄວາມສະອາດປ່ອງຢ້ຽມ. ຖ້າເຮົາບໍ່ຮູ້ຈັກຕົນເອງດີພໍ, ກໍຢ່າໄປໂທດຄົນອື່ນ, ເພາະການເຮັດແບບນັ້ນຈະເຮັດໃຫ້ຊີວິດຂອງເຮົາບໍ່ກ້າວໜ້າ, ເພາະການເຮັດແບບນັ້ນເປັນການເອົາພາລະ ແລະ ຄວາມຮັບຜິດຊອບໄປໂຍນໃຫ້ຄົນອື່ນ. ເຮົາຄວນຈະຮຽນຮູ້ ແລະ ເຂົ້າໃຈຕົວເອງໃຫ້ຫຼາຍ, ເພື່ອຈະໄດ້ຊອກຫາວິທີແກ້ໄຂນິໄສທີ່ມັນບໍ່ດີ ແລະ ສິ່ງທີ່ເຮົາເຮັດຜິດພາດໄປ, ປັບປ່ຽນນິໄສ, ສ້າງວິໄນໃຫ້ຕົນເອງ ແລະ ຢ່າໂທດຄົນອື່ນອີກຕໍ່ໄປ. ແລະ ນີ້ຄືລາຍການມັນຢູ່ທີ່ໃຈ. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ. ສະບາຍດີ. ກະລຸນາກົດຕິດຕາມ YouTube ແລະ Facebook Fanpage ກາສີອິນດີ ເພື່ອທີ່ທ່ານຈະບໍ່ໄດ້ພາດຄລິບດີໆໃນແຕ່ລະຄັ້ງ.